ຮັລໂຫຼ ຢູທູບ ສະບາຍດີທຸກຄົນ. ມື້ນີ້ຂ້ອຍຊິມາວ່າດ້ວຍເລື່ອງສີໝຶກສັກເນາະ, ໝຶກສັກທີ່ເປັນສີນະ ວ່າເຮົາຈະເບິ່ງໄດ້ວ່າໝຶກແທ້ໝຶກທຽມເນາະ. ຄືຂ້ອຍຊື້ມານີ້ເນາະ ນີ້ ເຮົາຊິຮູ້ ເຮົາຊິມີວິທີເບິ່ງແນວໃດວ່າມັນເປັນໝຶກຂອງແທ້ຂອງທຽມເນາະ. ບາງຄົນກໍວ່າໃຫ້ສັງເກດຕາມຂອບຂອງອັນນີ້ນະ ນີ້ ບ່ອນນີ້ນະ ມັນຈະມີຄຳວ່າ Eternal ເນາະ Eternal Ink ທີ່ວ່າເປັນນູນໆ ອອກເນາະ ແຕ່ບໍ່ມີອັນນີ້ເນາະ. ແລ້ວກໍໃຫ້ສັງເກດຢູ່ບ່ອນກົ້ນມັນນີ້ເນາະ ຖ້າມັນມີ ບໍ່ມີໂຕ W ນະ ຄັນແມ່ນຂອງແທ້ ແຕ່ນີ້ກໍບໍ່ມີອີກເນາະ. ອັນນີ້ວິທີເຂົາໃຫ້ເບິ່ງຫັ້ນນະ ຊ່າງທີ່ເພິ່ນວ່າຊຽນໆ ຫັ້ນນະ ເພິ່ນວ່າກັນມາ ອັນນີ້ມີແຕ່ຮູບມົງກຸດເນາະ ກໍເລີຍແບບເຮົາກໍບໍ່ຮູ້ວ່າ ອັນນີ້ກໍແພງນະ ບໍ່ໄດ້ຖືກໆ ເດ້ນີ້. ຂວດໜຶ່ງ 200,000 ປາຍພຸ້ນເດ້ນີ້ນະ 200,000 ປາຍກີບ ກໍຖືກຢູ່ລາວໆ ຈັກບາດ ບໍ່ເປັນໄລ ເອົາເອງເນາະ. ເປັນສີ Eternal US ຄັກແນ່ແລ້ວເນາະ ມັນຂຽນໃສ່ນີ້ເນາະ. ກໍຈະມີວັນ expire ເນາະ ມີມື້ expire ນະ ມັນກໍຈະບອກເນາະ ວັນເດືອນປີໝົດອາຍຸເນາະ ມີບາໂຄດ ມີຫຍັງຄັກແນ່. ແຕ່ວ່າຊຽນໃຫ້ສັງເກດນະ ບາງອັນກໍຈະມີ expire ບອກຢູ່ນີ້ເນາະ ບາງຂວດກໍຈະບໍ່ມີເນາະ. ມັນກໍເລີຍແບບວ່າເຮົາເບິ່ງບໍ່ອອກດອກວ່າອັນໃດສີແທ້ສີປອມເນາະ. ແຕ່ຂ້ອຍສັກມັນກໍຕິດດີໄດ໋ລະ ສີກໍສົດດີເນາະ ຂ້ອຍສັກມັນກໍສີກໍສົດດີ ຕິດງ່າຍເນາະ. ແຕ່ຊຽນຫຼາຍໆ ຊຽນເພິ່ນວ່າຕາມຂອບມັນຈະມີຄຳວ່າ Eternal ນີ້ນະ ນູນໆ ມາ ບໍ່ມີເນາະ. ແຕ່ກໍໂຕ W ເພິ່ນວ່າຢູ່ທາງຫຼັງ ອັນນີ້ບໍ່ມີ ມີແຕ່ຮູບມົງກຸດເນາະ. ກະມັນກໍເວົ້າບໍ່ໄດ້ວ່າເບິ່ງແນວໃດເນາະ ເບິ່ງອາດຈະຜະລິດອອກມາແຕ່ລັອດ ມັນອາດຈະບໍ່ຄືກັນກໍມີ ເວົ້າບໍ່ໄດ້ເນາະ. ມັນເປັນສີ Eternal ຂອງ US ກໍຈິງເນາະ ແຕ່ບາງລັອດມັນອາດຈະ ມັນຈະບໍ່ມີຄືກັນຫັ້ນນະເນາະ. ມັນກໍເລີຍມັນບໍ່ຮູ້ວ່າເຮົາຊິເບິ່ງໂຕໃດວ່າມັນເປັນສີຂອງແທ້ເນາະ ແຕ່ວ່າອັນແນ່ນອນເປັນຂອງ US ຢູ່ແລ້ວເນາະ ນີ້ນະ ສີເນາະ ສີສຳລັບສັກໂດຍສະເພາະ. ໄອ້ວິທີການສັງເກດຄືຂ້ອຍເວົ້າຫັ້ນແຫຼະ ມັນກໍບໍ່ແນ່ນອນດອກເນາະ. ຂ້ອຍໄປຮ້ານບ່ອນທີ່ເຂົາຂາຍວ່າຂອງແທ້ແນ່ນອນ ເຂົາສັ່ງມາກະ ບາງຮ້ານກໍບໍ່ໄດ້ມີອັນພິມຄືເພິ່ນເວົ້າ ຄືຊຽນທັງຫຼາຍແຫຼ່ເພິ່ນເວົ້ານະວ່າ ພິມຄຳວ່າ Eternal ນີ້ນະ ນີ້ນະ Eternal Ink ນີ້ນະ ເປັນນູນໆ ອອກມາໃນຂອບ ບໍ່ມີນະ. ແລ້ວກໍໂຕ W ເພິ່ນເວົ້າເນາະ ຂອງຂ້ອຍນີ້ບໍ່ມີນີ້ ມັນເປັນຮູບມົງກຸດເບິດ ໂຕໃດກໍໄດ້ເນາະ ໂຕ W ເພິ່ນວ່າບໍ່ມີເນາະ. ຫຼືວ່າອັນນີ້ບໍ່ W ບຸ້ມໆ ເຂົ້າໄປນີ້ບໍ່ ມັນກໍເບິ່ງບໍ່ຢາກອອກເວີຍເນາະ. ເພິ່ນວ່າວິທີສັງເກດໝຶກສີແທ້ສີທຽມຫັ້ນນະ ກໍໃຫ້ເບິ່ງເອົາເລີຍເນາະ ຂ້ອຍກໍບໍ່ຊ່າງດອກ. ຄົນຈອບຊິປອມມັນກໍປອມເນາະ ແຕ່ວ່າລາຄາກໍບໍ່ໄດ້ຖືກໆ ເດ້ນີ້. ມັນຄັນລາຄາຖືກໆ ນີ້ອາດຈະແມ່ນນີ້ ຂວດໜຶ່ງຈັກອອນບໍ່ ຈັກຫຍັງນີ້ 200,000 ປາຍພຸ້ນເດ້ນີ້. ເບິ່ງເອົາເນາະ ການເລືອກສີສັກ. ໂອເຄ ສຳລັບຄລິບນີ້ກໍຄືຊິມີເທົ່ານີ້ເນາະ ເຈີກັນໃໝ່ຄລິບໜ້າ ບາຍບາຍ.